ຊິຂ້າມນ້ຳເນາະ. ໂອ້ ກ່ອນຊິໄປສວນກໍບໍ່ໄດ້ທຳມະດາເນາະ. ນີ້ຄືກ່ອນຊິໄປສວນ ກໍໄດ້ຂ້າມນ້ຳເນາະ. ໂອ້ຍ ຂ້າມນ້ຳຂ້າມຫ້ວຍເດີ ຂ້າມຫ້ວຍຂ້າມຮ່ອງຂ້າມທະເລ. ເຂດນີ້ກໍຄືທາງໄປສວນເນາະ ທາງໄປສວນກໍປະມານນີ້ແຫຼະ ມີແຕ່ບວກມີແຕ່ຕົມເນາະ ທາງໄປສວນນີ້. ຜູ້ຂັບລົດກໍສູ້ຊີວິດແຮງ ເພາະວ່າທາງເປື້ອນແຮງເນາະ. ໂອ້ ມັນກໍຕອກນີ້ກໍຕີງເລີຍ ໂອ້ຍ. ອັນນີ້ກໍ ໂອ້ ກ່ອນຈະໄປນີ້ ກ່ອນໄປສວນ ໂອ້ຍ ໝອດກ້ອງກ່ອນເນາະ. ສະບາຍດີ ມື້ນີ້ກໍມາເສຍຫຍ້າມັນຕົ້ນເນາະ ນີ້ມາເສຍຫຍ້າມັນ ປາໂທ ເສຍຫຍ້າມັນ ຫຼືວ່າມັນນີ້ບໍ່ເຫັນເນາະ ມີແຕ່ຫຍ້າ. ໂອ້ ເສຍດາຍບໍ່ວ່າມັນປີນີ້ນີ້ ເບິ່ງແດ່ ມີແຕ່ຫຍ້າຮົກແທ້ຮົກວ່າ ມັນບໍ່ເຫັນ ພີ່ນ້ອງເອີຍ. ເລາະທາງໃດກໍເຫັນແຕ່ຫຍ້າ ຫຍ້າສະຫຼວດເດີນີ້ເດີ. ບ້ານຂ້ອຍເອີ້ນຫຍ້າສະຫຼວດເດີ ບ້ານເຈົ້າເອີ້ນຫຍ້າຫຍັງກະຄອມເມັນບອກແດ່ເດີ. ອັນນີ້ກະຫິວເຂົ້າແຮງແລ້ວເນາະ ຍັງບໍ່ທັນໄດ້ກິນເຂົ້າກິນນ້ຳ ຊິມາກິນເຂົ້ານະ ກິນເຂົ້າກ່ອນ. ວັນນີ້ກໍມາເລາະເບິ່ງສວນມັນເນາະ ຫຼາຍມື້ແລ້ວ ຫຼາຍມື້ແລ້ວບໍ່ໄດ້ໄປເນາະ ຫຼັງຈາກດຳນາແລ້ວ. ປາໂທ ສວນມັນກໍໄດ້ ດົນແລ້ວເດ້ບໍ່ໄດ້ໄປ ຂາດແຕ່ດຳນາ ດຳນາກໍ 10 ປາຍກວ່າມື້ເນາະ. ມື້ນີ້ກໍໄດ້ ບ່າວໄຊຈະໄປເບິ່ງສວນມັນ. ໂອ້ຍ ບໍ່ຄິດວ່າຫຍ້າມັນຊິຮົກປານນີ້ເນາະ ມັນບໍ່ເຫັນກົກມັນເລີຍນີ້ ເຫັນແຕ່ກົກຫຍ້າ. ນີ້ແຫຼະຊິມາເສຍຫຍ້າ. ກຳລັງໄປມື້ແລກ ຊິແລ້ວບໍ່ແລ້ວກະຢ່າມັນເນາະ ຄ່ອຍເຮັດຄ່ອຍໄປ. ນີ້ກໍເຈົ້າຂອງສວນເຂົາເນາະ ກຳລັງຕັດຫຍ້າຢູ່ ຫຍ້າກໍຮົກແຮງເນາະທຸກຄົນນີ້. ເຂົາມາເສຍຫຍ້າຊ່ອຍ. ໂອ້ຍ ຮ້ອນກະຮ້ອນເນາະ ຝົນກໍບໍ່ຕົກ ຮ້ອນແຮງ. ເບິ່ງເພິ່ນຕັດຫຍ້າກະຄືຈັ່ງຮ້າຍແລ້ວນະ ບໍ່ຍິ້ມບໍ່ຫົວຫຍັງ ຍິ້ມແດ່ ຕັດຫຍ້າແລ້ວກະ ໂອ້ຍ ຢ່າເຮັດຄືນະ ຢາກຮ້າຍໄດ໋ ຄຶ້ມ. ໂອເຄ ມື້ນີ້ກະຊິເມືອແລ້ວເດີ 4 ໂມງແລ້ວກະຊິເມືອ ຫຼັງຈາກເສຍແລ້ວກະເປັນປານນີ້ແຫຼະ ຫຼັງຈາກເສຍຫຍ້າແລ້ວກະກົກມັນກະປະມານນີ້ແຫຼະ. ໂອເຄ ມື້ນີ້ກະຊິເມືອແລ້ວ ແລ້ວວຽກແລ້ວງານ ວຽກຍັງທັນໄດ້ແລ້ວດອກ ຢາກເມືອແລ້ວເນາະ. ໂອເຄ ຊ່ວຍກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ. ບາຍບາຍ. ຄລິບກໍຊິຈົບພຽງເທົ່ານີ້ແຫຼະ. ມື້ໜ້າພົບກັນໃໝ່ກັບບ່າວໄຊທ່າແຕງອີກແລ້ວ.